ມີແຕ່ອົດເອົາຊະ ຍ່າງເອົາ ຈັກສອງສາມເດືອນຈັ່ງຊື້ ພໍຫາເງິນໄດ້ກ່ອນເດີ. ບໍ່ໄດ້. ເປັນຫຍັງວ່າບໍ່ໄດ້? ເບິ່ງຂົນແມວຕິດນະ. ຮະ? ໝູ່ກໍຊິໄດ້ເບິດແລ້ວ. ໝູ່ໄດ້ກໍຄົນໃຫ້ໝູ່ມີເງິນໂຕກໍໄດ້. ຖ້າພໍ່ຫາເງິນກ່ອນຈັກເດືອນ. ບໍ່ໄດ້ຈັກທີບພຽງບໍ່ໄດ້ນີ້. ຮູ້ຈັກແນ່ວ່າບໍ່ໄດ້ ອັນນັ້ນກໍໄດ້. ຂ້ອຍກໍເມື່ອຍແຕ່ເວົ້າແບບນີ້ລະເຮີ້ຍ ມື້ນີ້ເບິດມື້. ອົດເອົາ ພໍ່ເວົ້ານະ. ໄຫ້ແລ້ວນະມາ. ຫຶ? ມັນໄຫ້ແລ້ວນະມາ. ຢ່າລືມກົດຕິດຕາມເພື່ອເປັນກຳລັງໃຈໃຫ້ຜົມດ້ວຍນະຄັບທຸກຄົນ. ຂອບຄຸນມາກໆ ເອົາ ພີ່ນ້ອງເອີຍ ຊຶ່ງເປີດພາບຂຶ້ນມານີ້ກໍສະບາຍດີເດີເນາະ. ທາງເຮົາກໍຫາກໍມາແຕ່ເຮືອນສາວເທືອງ ພີ່ນ້ອງເອີຍ. ມື້ນີ້ເຮົາຊິມາອັບເດດເລື່ອງຄອບຄົວໃຫ້ເບິ່ງກ່ອນ ພີ່ນ້ອງເອີຍ ເພາະວ່າຖ່າຍຄລິບລົງໄປຫຼາຍຄລິບກະ ຫຼາຍຄົນກໍວ່າໄປຫຍຸ້ງເລື່ອງຂອງຜູ້ອື່ນ. ເອົ້າ ລູກສາວມາແລ້ວພີ່ນ້ອງເອີຍ ຊິມາຖ່າຍເລື່ອງຂອງຕົວເອງລອງເບິ່ງພີ່ນ້ອງເອີຍ ເພິ່ນຊິວ່າຈັ່ງໃດ. ອ້າວ ມາແລ້ວ ສະບາຍດີປ້າລຸງແດ່ລູກ. ສະບາຍດີ. ຫຼ້າແລ່ນມາ ພຽງມາຕ້ອນພໍ່ຕິ. ເອີ ມາຕ້ອນພໍ່. ພໍ່ບໍ່ໄດ້ຊື້ຂະໜົມມາຊ້ຳ. ທຳໄມເຊື່ອ ໂດຍ ແລ້ວອ້າຍໄປໃສຊະ ຄືບໍ່ມາຕ້ອນພໍ່ມານີ້? ອ້າຍເມື່ອຍມາຕ້ອນ. ເພາະ ອ້າຍ ອ້າວ ພີ່ນ້ອງເອີຍ ລູກສາວ ພີ່ນ້ອງເອີຍ ເຫັນພໍ່ແລ້ວມາຕ້ອນພໍ່ ມາກອດກັນຊະ. ນີ້ແຫຼະພີ່ນ້ອງ ຄອບຄົວຂອງບ່າວບັດກໍໄດ້ເນາະ. ຮະ ເອົ້າ ເມຍກໍມາຄືກັນ. ສະບາຍດີປ້າລຸງ ເມຍກໍໄດ້ ນັ່ງລົງ. ແມ່ນຫຍັງໜ້າຈໍໂທລະສັບເຈົ້າຄືມືດແບບນັ້ນ? ມົວ ມັນຖ່າຍຫຍໍ້. ໂອ້ຍ ສະບາຍດີເດີ. ຮະ ນັ້ນເດ້. ອ້າວ ອ້າຍກໍມາແລ້ວບາດນີ້ ເຫັນພໍ່ມາແລ້ວຫຸ້ມພາກັນມາ. ຫາກໍມາແຕ່ວຽກ. ເມື່ອຍພັງ ມັນງອກມັນງອນ ມຶງນີ້ມັນຢາກໄດ້ລົດຖີບໄຟຟ້ານະ ເຮັດໜ້າບູດໜ້າງອເບິດມື້ມື້ນີ້ນະ. ຕອນພໍ່ຕະກີ້ ເຈົ້າຢາກເຮັດເພື່ອ ລົດຖີບໄຟຟ້າ ນີ້ ອັນນີ້ ເວົ້າສູ່ພໍ່ດູ ແມ່ນຊິມາຂ້ຽວແຕ່ແມ່ ພໍ່ມາແລ້ວລາວເປັນຜູ້ຫາເງິນນະ ແມ່ເປັນຊິມີເງິນບໍ່? ພໍ່ຄືບອກແລ້ວວ່າ ເຮົາມີເງິນກ່ອນ. ຮະ? ເວລາຢ່າຫຼິ້ນໂທລະສັບ. ໂຕເຫັນໝູ່ໂຕໃດຮະ? ຮະ? ຈະເອົາກີບເຂົາຊິບໍ່? ໝູ່ໂຕໃດ? ເບິດຄູ່ຄົນແລ້ວຊະບໍ່? ຫຼືວ່າໃດ? ຮະ? ມັນຊວນເຈົ້າຊະບໍ່ເຮີ້ຍມື້ນີ້? ມັນຂ້ຽວເບິດມື້. ຜິດນະ ເອົາເງິນມາຊື້ລູກເດີ. ພໍໄດ້ມັນຊ້ອນກັນກັບນ້ອງໄປໂຮງຮຽນ. ອີຫຼ້າຊິຍ່າງໄປຕິໂຮງຮຽນປີນີ້? ບໍ່ໄດ້ຍ່າງລະ ຂີ່ລົດຖີບໄປຂີ່. ຄວາມບໍ່ຈັກຖີບນະ. ລົດຖີບນີ້ໄດ້ລູກ. ອ້າຍຮຽນ ປໍໃດແລ້ວຊະລູກ? ສີ່. ເພາະວ່າຊິຍ່າງເຂົ້າໄປຫາແທ້ໂຕຢູ່ ເພາະວ່າມາຈອດລົດແລ້ວຕອດເປີດຄລິບພີ່ນ້ອງເອີຍ ພັດເຫັນພໍ່ລະໂດດວຸ່ນວັ່ນວຸ່ນວັ່ນມາລະ. ເອົາ ຂ້ອຍເມື່ອຍລູກ ຂ້ຽວເບິດມື້ ກໍວ່າຊິມາເລົ່າເຈົ້າ ເຈົ້າພັດຖ່າຍຄລິບ ໃຫ້ນັ່ງຫຼິ້ນນັ່ງເວົ້ານຳແດ່ ເຫັນວ່າກະ ໂອ້ຍ ລູກເອີຍ ພີ່ໂຕອົດເອົາຊະ ຍ່າງເອົາ ຈັກສອງສາມເດືອນຈັ່ງຊື້ ພໍຫາເງິນໄດ້ກ່ອນເດີ. ບໍ່ໄດ້. ເປັນຫຍັງວ່າບໍ່ໄດ້? ເບິ່ງຂົນແມວຕິດນະ. ຮະ? ໝູ່ກໍຊິໄດ້ເບິດແລ້ວ. ໝູ່ໄດ້ກໍຄົນໃຫ້ໝູ່ມີເງິນໂຕກໍໄດ້. ຖ້າພໍ່ຫາເງິນກ່ອນຈັກເດືອນ. ບໍ່ໄດ້ຈັກທີບພຽງບໍ່ໄດ້ນີ້. ຮູ້ຈັກແນ່ວ່າບໍ່ໄດ້ ອັນນັ້ນກໍໄດ້. ຂ້ອຍກໍເມື່ອຍແຕ່ເວົ້າແບບນີ້ລະເຮີ້ຍ ມື້ນີ້ເບິດມື້. ອົດເອົາ ພໍ່ເວົ້ານະ. ໄຫ້ແລ້ວນະມາ. ຫຶ? ມັນໄຫ້ແລ້ວນະມາ. ຂ້ອຍທົນລູກເດ້ ຂ້ອຍບໍ່ຈັກແນວເວົ້ານຳມັນ. ໄປເສີຍ ມັນຂ້ຽວເຈົ້າເບິດມື້ເດ້ ໃຫ້ມັນນີ້ ມັນເວົ້າແນວໃດ? ມັນຢາກໄດ້ລົດຖີບໄປພາ ມັນເມື່ອຍຍ່າງນ້ອງແດ່ ມັນເວົ້າ ນ້ອງພັດຍ່າງຊ້າ ຄັນໄປ ຄ້ານຖ້າເອົານ້ອງ ມັນເວົ້າ ຄັນພາກັນຍ່າງ. ຂ້ອຍກໍບໍ່ຈັກແນວເຮັດຄືກັນໄດ໋ຊັ້ນນະ ຊິໄປຢືມຊິໄດ້ ເງິນເດືອນອອກມາບັດຜ່ອນລົດ ຄັນບໍ່ຜ່ອນລົດ ມີແລ້ວ ບໍ່ຜ່ອນລົດ ບັດຢາກໄດ້ລົດນີ້ເນາະເຮີ້ຍ. ບໍ່ໄດ້ ໜັກນຳຊື້ລົດນີ້ແຫຼະ ໄປເອົານະ ອັນຜ່ອນລົດນີ້ແຫຼະ ເງິນເດືອນອອກມາບໍ່ຍັງໄປຜ່ອນລົດເບິດ. ມັນອັນນັ້ນ ໃຊ້ຈ່າຍຕ່າງໆນີ້ ໂອ້ຍ ອຸກໃຈໂລດຂ້ອຍ. ມັນພັດອັນນັ້ນໄດ໋ເຖົ້າເອີຍ ນັ່ງຢູ່ລູກ ມັນພັດ ຈັກຊິວ່າແນວໃດ ເພດພັດໂດນແດ່ ກວ່າຊິອຸກແດ່. ອຸກແຮງ ເລື່ອງນັ້ນກໍຄືກັນອີກ ມີແຕ່ເລື່ອງສໍ້ຫົວໃຈ ໜ້າດຳປື້ໆ ດຽວນີ້ ຈົນບໍ່ມີກຳລັງໃຈ. ຂ້ອຍລະວ່າຊິມາຖ່າຍອັບເດດຄອບຄົວ ລູກແລ່ນມາໃສ່ຊ້ຳ. ອີຫຼ້າເຮັດພຽງບໍ່ນີ້? ຫຼິ້ນເກມ ຫຼືເບິ່ງໜັງກາຕູນບໍ? ລູກສາວກັບລູກຊາຍສອງ. ອີຫຼ້າຮຽນ ປໍໃດແລ້ວລູກ? ຮຽນ ປໍກຽມ. ຕັ້ງໃຈຮຽນເດີ. ເຮັດແນວໃດສະບາຍນີ້? ມັນເວົ້າ ມັນໄປຊື້ໝູ່ໄດ້ເບິດບໍ່ ມັນວ່າ? ມັນເວົ້າເລວຂ້ອຍຢູ່ ມັນຮ້າຍຂ້ອຍນະ ມັນງອກ ມັນບໍ່ກິນຮອດເຂົ້າ. ຄວາມບໍ່ຈັກຖີບຫັ້ນນະເນາະ. ຈຸມັນກໍຮູ້ຈັກຖີບແລ້ວ ມັນກໍຄິດໃສ່ຄ້ານຖ້ານ້ອງມັນກໍໄດ້. ມັນຊິຮູ້ຈັກ ເປັນຄັນຮູ້ຈັກ ມັນກໍເຂົ້າໃຈແລ້ວວ່າ ພໍ່ແມ່ຍັງບໍ່ມີເນາະ. ພວກແນວພວກຫັ້ນພັດພາກັນໄປໂຮງໝໍ ຊ່ວງໜຶ່ງນະເບິດ. ເອົາເງິນມາໃສ່ມາປົງເນາະ. ເອົາເງິນມາແຕ່ໃສປົງ? ໄປໂຮງໝໍ ໄປໂຮງໝໍໄທເປັນເທົ່າໃດເດືອນ ແຕ່ເຮົາອັນເປັນໄຂ້ເບິດຄອບຄົວນີ້. ອີຫຼ້າບໍ່ໄດ້ມີເຫົ່າບໍ່ລູກ? ຫຼິ້ນແຕ່ໂທລະສັບ. ເຂົ້າໂຮງຮຽນເຂົາກໍບໍ່ຫຼິ້ນແລ້ວ. ຄັນໄດ້ລົດຖີບໄຟຟ້າຄັນໜຶ່ງ ເຂົາຊ້ອນກັນໄປຄືຊິວ່າເນາະ. ຄັນເກົ່າພັດຕາຍ ໃຫ້ຈັກແນວເຮັດ. ວ່າຊິມາອັບເດດເບິ່ງຄອບຄົວຊິດອກ ຖ່າຍໃຫ້ເບິ່ງ ແລ່ນມາຕ້ອນກັນຊ້ຳ ລູກກໍໄດ້. ອ້າຍ ພີ່ນ້ອງເອີຍ ຂ້ອຍກໍເມື່ອຍວ່າມັນ ຂ້ອຍວ່າຊິມາເລົ່ານຳເຈົ້າ ບັດມາເປີດຄລິບ. ບໍ່ບອດ ພີ່ນ້ອງເອີຍ ກໍຄືຊິເລົ່າໃຫ້ຟັງ ຖ່າຍຄລິບເວົ້າເລື່ອງບ່າວຕຽງຊື້ລົດ ກະມີ FC ວ່າອິດສາເພິ່ນ ຢ່າໄປຫຍຸ້ງເລື່ອງຂອງເຂົາ. ແທ້ຈິງກະບ່າວບອດກະເວົ້າເອົາຍອດວິວຊື່ໆໄດ໋ພີ່ນ້ອງເອີຍ ເພາະວ່າເຮົາກະເປັນປຽບສະເໝືອນນັກຂ່າວພີ່ນ້ອງ ຖ້າບໍ່ຫຍຸ້ງເລື່ອງຂອງຜູ້ອື່ນ ມາຖ່າຍເອົາແຕ່ຕົວເອງແບບນີ້ ໃຜຊິເບິ່ງໃສ່ເຮົາແບບນີ້ຫັ້ນນະພີ່ນ້ອງ. ສົມມຸດວ່າມາຖ່າຍເອົາແຕ່ຕົວເອງແບບນີ້ ນີ້ຖ່າຍເລື່ອງຄອບຄົວນີ້ ກໍແບບນີ້ລະ ນັ້ນລະ ທາງຂຶ້ນເຮືອນກັບລູກໂດດປຸປິປຸປິຂຶ້ນ. ຊິວ່າແນວໃດຊະ ວ່າຊິຫາເງິນເລັກນ້ອຍ ວ່າຖ້າມັນລາບລື່ນ ວ່າຊິໄດ້ເງິນທາງອັນເພຈແດ່ ທາງຢູທູບແດ່ ວ່າເພຈພັດ ນະແມ່ ໂດນປິດຊ້ຳບາດນີ້ ເລີຍເບິດທາງອອກ. ລູກເວົ້າໃຫ້ອົດເອົາ ພັດແລ່ນໄປລີ້ໄຫ້ແລ້ວ. ບອກໃຫ້ອົດເອົາສາກ່ອນວ່າ ເລື່ອງລົດເລື່ອງລາງກໍໄດ້ ຢາກໄດ້ລົດໄປພາທ່ຽວໂຮງຮຽນມັນກໍໄດ້. ຄັນລະບໍ່ແພງດອກພີ່ນ້ອງ ຖ້າຄົນມີເງິນ 7000 8000 ຄັນໂຕມັນດີ ໂຕທີ່ມັນກຸ້ມຫຼາຍປີກໍໄດ້. ແຕ່ວ່າເລື່ອງຄລິບ ບອກວ່າເຮັດຄລິບບ່າວຕຽງຫັ້ນນະ ເຮັດຄລິບລາວອອກລົດແມ່ນຢູ່ ລາວບໍ່ໄດ້ອອກອີ່ຫຼີ ລາວເອົາມາຂັບລອງເບິ່ງຊື່ໆຫັ້ນນະເນາະ. ເຮົາກະຖືວ່າດີໃຈນຳ ທີແລກເຮົາກໍບໍ່ໄດ້ເບິ່ງຄລິບຈົບດອກວ່າລາວນະຊື້ລົດ ແທ້ຈິງ FC ຄອມເມັນມາວ່າເຂົາມາລອງຂັບຊື່ໆ ມັນກະຂອບໃຈ FC ຄືກັນທີ່ ພິ່ນເມັ້ນບອກເນາະພີ່ນ້ອງ. ໄປທຳງານແລ້ວ. ຊີວິດຄອບຄົວກໍໄດ້ ແມ່ກໍນັ່ງຢູ່ ໄປເບິ່ງສຳພາດລາວກ່ອນພີ່ນ້ອງເອີຍ. ໄປ ພໍໄປແລ້ວໄດ໋ ໄປນຳແມ່ ໃຫ້ໄດ້ທາງຂຶ້ນເຮືອນກໍໄດ້ ລູກກະໂດດປຸລົງໃນນີ້ແຫຼະພີ່ນ້ອງ. ນັ້ນກໍເປັນໂຕະຜູ້ໃຫຍ່ໃຈດີໄດ້ຊື້ໃຫ້ນະພີ່ນ້ອງເອີຍ ທາງອັນເອື້ອຍພິມຊື້ໃຫ້ຕົວນີ້ເນາະ. ເຮົາກະພໍໄດ້ນັ່ງເວລາຕາເວັນຕົກພີ່ນ້ອງເອີຍ ຫຼືວ່າຕອນເຊົ້າແດດບໍ່ຂຶ້ນ ຖ້າແດດຂຶ້ນແລ້ວມັນກໍນັ່ງບໍ່ໄດ້. ຖ້າມີບ່ອນນັ່ງ ມີໜ້າບ້ານຄືໝູ່ກໍໄດ້ເອົາມາໂຈມມາ ມັນກໍພໍໄດ້ນັ່ງກິນເຂົ້າ ຫຼືວ່ານັ່ງກິນນັ້ນກິນນີ້ ເວລາແຂກຄົນມາພີ່ນ້ອງ. ເວລາໝູ່ເພື່ອນມາ ບ່າວບອດບໍ່ໄດ້ມີບ່ອນໃຫ້ໝູ່ນັ່ງນະພີ່ນ້ອງເອີຍ ເຮືອນບ່າວບອດນະ. ປົກກະຕິເຂົາຊິເຮັດໜ້າບ້ານໃນນີ້ເນາະ ແລ້ວຊິໃຫ້ຄົນນັ່ງປົກກະຕິນະ ແຕ່ວ່າບ່າວບອດພັດຍັງຫຼາຍອັນຢາກໄດ້ຢູ່ ລົດກໍຢາກໄດ້ ຊີວິດກໍຢາກໄດ້ ລູກກໍຢາກໄດ້ລົດໄຟຟ້າ ບາດນີ້ແຮ່ງໂຕນີ້ແຫຼະມັນສຳຄັນພີ່ນ້ອງ. ເລື່ອງເຮືອນນີ້ບ່າວບອດບໍ່ສຳຄັນປານໃດດອກ ເພາະວ່າເຮົາໄດ້ນອນແລ້ວເນາະ ມັນມີບ່ອນນອນແລ້ວເຮືອນນະ. ເອົ້າ ລູກກໍໄດ້ ງອກ ເປັນແນວໃດກີ້? ຫຶ? ງອກບໍ່? ພໍ່ບອກໃຫ້ອົດເອົາ ອົດເອົາກ່ອນເດີລູກເດີ. ໂດຍ. ຕ້ອງບອກໃຫ້ຟັງໂຕນະ ແມ່ນຊິເຫັນໝູ່ໄດ້ລະມາເລວພໍ່ແມ່ ເພິ່ນກໍເບິ່ງແດ່ພໍ່ແມ່ນະ. ບໍ່ແມ່ນຊິຫາເງິນຊື້ແຕ່ລົດ ຄ່າໃຊ້ຈ່າຍ ຊື້ຊຸດນັກຮຽນໃຫ້ໂຕແດ່ ຊື້ນັ້ນຊື້ນີ້ ເດ້ ແມ່ກໍນັ່ງຕັນປະຕູ. ຫັ້ນແຫຼະ ໂອ້ ວາງບ່າວບອດ ນັ່ງເບິ່ງ ບ່າວບອດຊິໄປນັ່ງຕັດຄລິບຢູ່ພຸ້ນ ຢູ່ໂຕະພຸ້ນລະ ມານັ່ງຢູ່ໂຕະພີ້ເຖົ້າ ເດີ. ບ່ອນນັ່ງກໍໄດ້ພີ່ນ້ອງເອີຍ. ນີ້ລະເວລາແຂກຄົນມາ ຖ້າຊ່ວງແດດມັນກະບໍ່ມີບ່ອນນັ່ງພີ່ນ້ອງເອີຍ. ຖ້າມັນແດດຕົກ ຫຼືວ່າຕອນເຊົ້າ ເຮົາກໍມີບ່ອນນັ່ງໃນໂຕະນີ້ແຫຼະ ເຮົາໄດ້ໂຕະນັ່ງພີ່ນ້ອງເອີຍ. ຫັ້ນເດ້ ນັ່ງລົງເຖົ້າ ເຫັນບໍ່ນີ້? ເມຍກະ ອ້ວນ ຕຸ້ຍພີ່ນ້ອງ ບໍ່ແມ່ນອ້ວນດອກ ຕຸ້ຍກວ່າບ່າວບອດ ຫຼືສ່ຳກັນບໍ່ພີ່ນ້ອງ? ເຈົ້າຈັກໂລ? ນີ້ເດ້ ພໍ່ກໍ 60 ປາຍ ແມ່ເດ້ຊະ? ແມ່ 62 ເດ້ອີຫຼ້ານະ. ເຫັນໄດ້ເຖົ້າ ລູກຂຽວເຈົ້າມານີ້ ເຈົ້າບໍ່ໄດ້ມຸນມັດບໍ່? ກໍມຸນມັດແຫຼະ ຊັ້ນຂ້ອຍກໍບໍ່ເຊົາຢູ່ແລ້ວ. ມັນເວົ້າແນວໃດ? ພໍ່ມາແລ້ວໄປຊື້ລົດບໍ່ ມັນວ່າ? ແມ່ນ ຈັບມ່ວນຂຶ້ນນະ ຄວາມບໍ່ຈັກຖີບແທ້ນັ້ນນະ. ຊັ້ນເຂົາບໍ່ໂລດ ກຸນກິນ ກຸນກິນລົງມາໃສ່ເຈົ້າແລ້ວຈະມານີ້. ຂ້ອຍມີເລື່ອງຊິເລົ່ານຳເຈົ້າ ຂ້ອຍວ່ານະ ວ່າລູກເຊົາ. ແພງແດ່ເຖົ້າ. ອາຍຄົນ. ແພງເມຍໃຫ້ FC ເບິ່ງກ່ອນ. ຢ່າ ເວລາມັນນັ່ງຂາຂ້ອຍຫ່າງຢູ່ ເຈົ້າເປັນບ້າບໍ່? ໃຫ້ກຳລັງໃຈພໍ່ແດ່. ຂ້ອຍອາຍຄົນ. ເມຍບໍ່ແພງໝູ່. ເພິ່ນນະ ເພິ່ນແນມຢູ່ນະ. ຮະ? ເພິ່ນແນມຢູ່ ອາຍເພິ່ນດີກວ່າ ເຫັນວ່າ. ເວົ້າຢອກພີ່ນ້ອງເອີຍ. ໄດ້ຫຍັງກິນຊະມື້ນີ້ເຖົ້າ? ຂົ້ວກະດູກງົວນັ້ນລະ ຊີ້ນງົວເຈົ້າຊື້ມາ. ຊື້ມາແຕ່ມື້ນະ? ຂ້ອຍຊິ ເຈົ້າ ຫຶ? ເຈົ້າກັບຂ້ອຍໄປເຂົ້າກັບກັນ. ພໍແລ້ວ ນີ້ເດ້. ເຈົ້າເຫັນບໍ່ເຄີຍ ວ່າແລ້ວກໍຄລິບອັນນັ້ນ ຄລິບອັນຈານທັດກັບນາຍອຶ່ງ. ເຫັນເຂົາເຮັດຄອນເທັນ ບ່າວທັດກັບສາວອຶ່ງເນາະ. ເພິ່ນເຮັດຄອນເທັນເປັນນີ້ເນາະ. ເພິ່ນເຮັດຄອນເທັນ. ໄປເຮົາກໍເຮັດຄອນເທັນກັບລາວ. ເຮັດຢູ່ໃນເພຈຖືກບລັອກລະ. ຕາຍ ເຊົານຳເພຈຖືກບລັອກນີ້ກໍພູດໃຫຍ່ໜຶ່ງແລ້ວ ເຊົານຳລູກມາຂຽວຊື້ລົດນີ້. ເຊົານຳເພຈຖືກ ເຊົານຳປິດການສ້າງລາຍໄດ້ນະ ຄວາມມັນອຸກໃຈຕົວນີ້ແຫຼະ. ຈັກເຮັດແນວໃດເນາະເຮີ້ຍ. ລູກກໍບໍ່ໄດ້ຮູ້ຈັກຖີບ ເຫັນໝູ່ໄດ້ແລ້ວຢາກໄດ້ເດ້ຫັ້ນເນາະ. ມັນຈະລີໃຫ້ຕິ ໃຫ້ລູກຍ່າງໄປໂຮງຮຽນສອງຄົນກໍໄດ້. ຊົ່ວແທ້ໆ ລົດເຮົາກໍເຄີຍຊື້ຄັນໜຶ່ງແລ້ວພີ່ນ້ອງ ແຕ່ຄາວເຮົາບໍ່ທັນຊື້ລົດອັນຂາວພຸ້ນ ມັນມີເງິນເນາະຕອນນະ ພໍໄດ້ຊື້ລົດເນາະ ແລ້ວມັນເພ ບາດນີ້ມັນຫັກ ໂຄງຮ່າງມັນຫັກເບິດ ມັນລະໃຊ້ບໍ່ໄດ້ ໄດ້ 2 ປີນະ ຊື້ໃຫ້ລູກທ່ຽວເຂົ້າໂຮງຮຽນຕອນນັ້ນກໍໄດ້ ລົດເພແລ້ວມັນເຄີຍຂີ່ ມັນຢາກໄດ້ອີກເດັກນ້ອຍຫັ້ນນະພີ່ນ້ອງ. ເຈົ້າກໍຊື້ໃຫ້ລູກລະມື້ໃດຊິນະ. ອ່ະ ໂອເຄພີ່ນ້ອງ ຄລິບນີ້ກໍຊິຈົບສ່ຳນີ້ກ່ອນ ມັນຍາວແລ້ວເຖົ້າ ມີແຕ່ວ່າ ໂອ້ ຕາເວັນກໍຊິຕົກແລ້ວ ວ່າງນັ່ງຫຼິ້ນນັ່ງຫົວໄດ້ເຮົາ ເຫງົາ. ຖ້າມັນບໍ່ແດດກໍນັ່ງໄດ້ເນາະ. ນີ້ ພາກັນເຫງົາ ເຫງົາຍ້ອນລູກພານີ້ ເອີ ເຮັດอะไรເນາະ. ອ້າວ ຍ້ອນເພຈຖືກປິດ ສ້າງລາຍໄດ້ນີ້ກໍພຸ້ນແນ່ນອນ. ຍ້ອນເພຈຖືກປິດແລ້ວຈັ່ງເຫງົານະ ຊັ້ນກໍພໍໄດ້ຄອງຕົວນັ້ນລະ ເງິນເດືອນອອກ. ວິວບໍ່ຄ່ອຍຂຶ້ນ.